ສາທາລະນະລັດສັງຄົມນິຍົມຫວຽດນາມ ອະນຸລັກອາຊີບການຜະລິດຮູບແຕ້ມດົງໂຮ. ໃນໄລຍະຜ່ານມາ, ອາຊີບການແຕ້ມຮູບດົງໂຮຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮັບການຮັບຮອງເຂົ້າເປັນມູນມໍລະດົກວັດທະນະທຳທີ່ຈັບຕ້ອງໄດ້ຈາກອົງການຢູເນສໂກ ແລະ ຄວນໄດ້ຮັບການບູລະນະຮັກສາສຸກເສີນ, ເຊິ່ງເຫດການດັ່ງກ່າວໄດ້ສ້າງກຳລັງຜັກດັນຢ່າງແຂງແຮງ ເພື່ອໃຫ້ທຸກໆຄົນ ແລະ ບັນດາສິລະປິນເຮັດອາຊີບນີ້ສືບຕໍ່ ເພື່ອອະນຸລັກ ແລະ ຜັນຂະຫຍາຍຄຸນຄ່າຂອງຮູບພາບທີ່ເປັນມູນເຊື້ອພິເສດນີ້ໄວ້. ເຊັ່ນ ຄອບຄົວສິລະປິນ ຫວຽນ ດັງເຕີມ ເປັນຜູ້ໜຶ່ງໃນບັນດາຄອບຄົວຢູ່ໝູ່ບ້ານດົງໂຮ ທີ່ຍັງຄົງຕິດພັນກັບອາຊີບການແຕ້ມຮູບ. ຜ່ານມາໄດ້ 21 ຊົ່ວຄົນແລ້ວ, ມີບາງໄລຍະຮູບແຕ້ມດົງໂຮກໍປະເຊີນໜ້າກັບຄວາມສ່ຽງທີ່ຈະຖືກຫຼົງລືມ, ແຕ່ຍ້ອນຄວາມຮັກອາຊີບ ແລະ ຄວາມຕັດສິນໃຈສູງເພື່ອສືບທອດອາຊີບຂອງພໍ່ແມ່, ສິລະປິນ ຫວຽນ ດັງເຕີມ ຈຶ່ງໄດ້ຮັກສາທຸກໆຮູບແບບ, ທຸກໆແບບເຈ້ຍແຕ້ມ. ສິລະປິນ ຫວຽນ ດັງເຕີມ ກ່າວວ່າ, ພາຍໃນ 34 ປີຜ່ານມານີ້ ແລະ ໄລຍະທຳອິດ ເປັນໄລຍະທີ່ມີຄວາມຫຍຸ້ງຍາກຫຼາຍກວ່າໝູ່ ເພື່ອໃຫ້ຕົນເອງກ້າວຂຶ້ນສູ້ຊົນ. ຄວາມຫຍຸ້ງຍາກແມ່ນມາຈາກຫຼາຍປັດໄຈ, ນັບຕັ້ງແຕ່ການຊອກຫາວັດຖຸດິບ ໄປຈົນເຖິງການຊອກຫາລູກຄ້າ. ມັນມີຄວາມຫຍຸ້ງຍາກ ນັບຈາກຂອດການຜະລິດ ໄປຈົນເຖິງຂອດການຂາຍ. ສ່ວນສິລະປິນ ຫວຽນ ດັງຫງຽນ ກ່າວວ່າ, ຂ້າພະເຈົ້າຍັງໜຸ່ມນ້ອຍຢູ່, ສະນັ້ນ ແນວຄວາມຄິດກ່ຽວກັບສິລະປະ ແລະ ການພັດທະນາ ມັນຈະມີຄວາມແຕກຕ່າງຈາກຄົນຮຸ່ນເກົ່າ, ແຕ່ກໍຍັງຄົງຮັກສາວິນຍານຂອງຮູບແຕ້ມດົງໂຮໄວ້ເໝືອນເດີມ, ເພື່ອໃຫ້ໝູ່ເພື່ອນໄວໜຸ່ມຫຼາຍໆຄົນທີ່ເຂົ້າມາ ໄດ້ເຂົ້າໃຈເຖິງຫວຽດນາມຂອງພວກເຮົາ ແລະ ມີຮູບພາບບູຮານດົງເຫີມຄືແນວນີ້ໃຫ້ໄດ້ຊົມ.